ໄດ ມີລາຄາເທົ່າໃດແດ່ນະ? ໄດ ໂດຍ ເລີ່ມຕົ້ນ 1,800 1,800 ໂດຍ ຕົວນີ້ 1,700 ຕົວນີ້ລະ 1,900 ຕົວນີ້ລະ 2,200 ອໍ ມີຕົວນີ້ລະ 2,000 2,000 ຕົວນີ້ ໂດຍ ຕົວນີ້ລຸ້ນຍີ່ຫໍ້ຫຍັງຕົວນີ້? ຄືວ່າແລ້ວກະ ຄືມັນແບບວ່າ ມັນສັ້ນຍາວນີ້ ຄືແບບວ່າ ຕາມແມັດເນາະ ຕາມແມັດ ຖ້າວ່າມັນແມັດເລິກ ເພາະເຮົາດູດນ້ຳເລິກ ນ້ຳຍະ ໄກທີ່ນະ ເຮົາກໍໃຊ້ຕົວຍາວເນາະ. ລ້ານໜຶ່ງ ລ້ານຖ້ວນ ໂດຍ ລ້ານ ລ້ານໜຶ່ງ ເອີ ລ້ານໜຶ່ງ ລົງໄດ້ອະ ລົງຫວາ 51,270 ຫວາ. ເອີ ກະໃຫ້ລົງໄປເລື້ອຍໆເດີ. ເອີ ສະເພາະນ້ຳມັນເພິ່ນຈຶ່ງປິດເນາະ ຖ້າມັນຂຶ້ນອີກບໍ່? ເອີ ວ່າເນາະ ເນາະ ໄດ້ຢູ່ 19 ລິດບໍ່? 19 ລິດ ລ້ານໜຶ່ງ ພີ່ນ້ອງເອີຍເນາະ. ໂທ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໄດ້ຢູ່ ມີເບິດທຸກແບບ ມີສອງຊີ້ນຊັ້ນ ພີ່ນ້ອງເອີຍ ສອງສາມຊັ້ນກໍມີ. ໄປ ພີ່ນ້ອງເອີຍເນາະ ຊື້ຊີ້ນໂຄງກັບອັນໝູ. ອັນ ມີນ້ຳກາຫຸງເຂົ້າບໍ່? ໂດຍ ນ້ຳຫຸງເຂົ້າອັນບໍ່ມີ ມີແຕ່ກາຊ້າງ. ກາຊ້າງບໍ່? ໂດຍ ແພັກໜຶ່ງເທົ່າໃດເນາະ? ແພັກໜຶ່ງ 10 ດຽວເຂົາກໍໄດ້ ໂດຍ ເຮົາເຂົ້ານີ້ເນາະ. ໂດຍ 13 ມາໄດ້ແພັກໜຶ່ງ 13 ບໍ່? ໂດຍ 900,000 ໄດ້ປະມານຈັກແພັກ? 900,000 ຖ້າແພັກໜຶ່ງໄດ້ ດຽວເຮົາໄລ່ຄືໃຫ້. ໂດຍ ໂດຍ ໂດຍ. ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບກັບຊ່ອງບ່າວແສນອີກແລ້ວເນາະ ພົບກັນຢູ່ໃນລົດເດີມື້ນີ້ ພີ່ນ້ອງເອີຍເນາະ. ດີ ກຳລັງຊິໄປຊື້ເຄື່ອງ ພີ່ນ້ອງເອີຍເນາະ. ເພິ່ນຊິໄປຊື້ໄດນ້ຳ ຊື້ໄດນ້ຳ ພີ່ນ້ອງເອີຍ. ຕິດຕາມເບິ່ງວ່າບ່າວແສນຈະເອົາໄປໃຫ້ໃຜເນາະ. ບັນຍາກາດຮ້ອນ ພີ່ນ້ອງເອີຍ 39 ອົງສາເນາະ ມື້ນີ້ກໍໄດ້. ໂອ້ຍ ເພິ່ນວ່າອາກາດຮ້ອນແທ້ຮ້ອນວ່າ. ໄປຊື້ໄດກ່ອນ ພີ່ນ້ອງເອີຍ ແລ້ວກໍຊິແວະຊື້ນ້ຳ ນ້ຳຊິເອົາໄປວັດ ພີ່ນ້ອງ ໄປຖວາຍຢູ່ວັດ ວັດມະຫາວັນ. ບໍ່ໄດ້ໄປແຕ່ດົນໃດ໋ ບ່າວແສນກໍໄດ້. ອາກາດຮ້ອນ ໃກ້ຊິຮອດສົງການແລ້ວ ພີ່ນ້ອງເອີຍເນາະ. ບຸນໃຫຍ່ກໍຈັ້ນຈໍ້ເຂົ້າມາແລ້ວ. ໂອ້ ຈັ້ນຈໍ້ເຂົ້າມາແລ້ວ. ໂອ້ ຄົນຫຼາຍແທ້ເນາະ. ເຮົາຊິຈອດເບື້ອງໃດຕິ? ຈອດນີ້ກໍໄດ້ເນາະ. ວ່າຈອດຄິວເລີຍບໍ່? ອັນນີ້ ມັນມີຄິວບໍ່? ມັນມີຄິວກໍຈອດ ຈອດ ເຮົາຊື້ເຄື່ອງນຳຮ້ານນັ້ນເຫຼືອ? ເອີ ຊື້ເຄື່ອງ ແຕ່ວ່າຄົນ ຈອດນີ້ກໍໄດ້ ຈອດນີ້ກໍໄດ້. ແຕ່ວ່າຄົນກໍຫຼາຍເນາະ. ຈອດນີ້ໂລດ. ໂອເຄ ໂອ້ຍ ມາກັນສາມຄົນຄືເກົ່າເນາະ. ເອີ ສະບາຍດີ ສະບາຍດີ. ໂອ້ຍ ສາມໜຸ່ມ ຊຸ່ມໃຈບໍ່? ຊຸ່ມໃຈຄືເສົ້າໃຈ? ຊິເລີ່ມເສົ້າໃຈແລ້ວ. ຕະກີ້ກໍຊຸ່ມໃຈແລ້ວບໍ່? ຕະກີ້ຊຸ່ມໃຈ ກຸ້ມໃຈ ກຸ້ມໃຈແລ້ວບັດນີ້ ກຸ້ມໃຈແລ້ວ. ເສດຖະກິດບໍ່ຄືເກົ່າຕິ? ໃຈຈັກຍາມໃດນ້ຳມັນຊິລົງ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ໄປໃສມາໃສກໍ ນ້ຳມັນເນາະ. ໂອ້ຍເນາະ. ຄັນບໍ່ໄປກໍບໍ່ໄດ້ບັດນີ້ນະ ພີ່ນ້ອງ. ສະບາຍດີເດີ ຊິເດີ ພີ່ນ້ອງເດີ ສະບາຍດີ ສະບາຍດີ. ໂດຍ ໄປລົງໄປຊື້ເຄື່ອງກ່ອນເນາະ. ເຄື່ອງບໍ່ ເຄື່ອງ ໄປ ພີ່ນ້ອງເອີຍເນາະ ມາຮອດຮ້ານອາເຈງ ຮ້ານອາເຈງ ຮ້ານທີ່ວ່າແສນຊື້ຕູ້ເຢັນແຕ່ກ່ອນນະ. ອໍ ຕົວເຄື່ອງອຸປະກອນໄຟຟ້າຫຼາຍຢ່າງເນາະ. ໄຟຟ້າ ກຳລັງອອກລົດໃໝ່ບໍ່? ຄັນເທົ່າໃດ? ຮະ? ເບິ່ງກ່ອນ ໄດ ມີລາຄາເທົ່າໃດແດ່ນະ? ໄດ ໂດຍ ເລີ່ມຕົ້ນ 1,800 1,800 ໂດຍ ຕົວນີ້ 1,700 ຕົວນີ້ລະ 1,900 ຕົວນີ້ລະ 2,200 ອໍ ມີຕົວນີ້ລະ 2,000 2,000 ຕົວນີ້ ໂດຍ ຕົວນີ້ລຸ້ນຍີ່ຫໍ້ຫຍັງຕົວນີ້? ຕົວນີ້ຍີ່ຫໍ້ກາແຮດ ກາແຮດ ໂດຍ ຍີ່ຫໍ້ກາແຮດເນາະ ກາແຮດ ຕົວນີ້ 2,000 ຕົວນີ້ເນາະ ໂດຍ ເປັນຂອງນັ້ນບໍ່? ໄທບໍ່? ຕົວນີ້ກາແຮດລຸ້ນດີຢູ່ ຖ້າດີສຸດລະກາກົບໃຫ້ ອໍ ດີສຸດລະກາກົບ ໂດຍ ເທົ່າໃດຕົວນັ້ນ? ຕົວນັ້ນເລີ່ມຕົ້ນລະ 3,500 ອໍ ຄ່າເລີ່ມຕົ້ນ 3,500 ຕົວນ້ອຍ ໂອ້ ໂຕ ດີສຸດບໍ່ຕົວນີ້ນະ? ໂດຍ 3,500 ພີ່ນ້ອງເອີຍເນາະ. 3,000 ຖ້າວ່າເປັນເງິນກີບເດ້? ເປັນເງິນກີບບໍ່? ໂດຍ ເທົ່າໃດ? ຮະ? ກາກົບ ກາແຮດ ກາແຮດກໍເຄີຍຊື້ຢູ່ 2,415,000 ອໍ 2,415,000 6 ເດືອນ ໃຊ້ໄຟມາກະມັນມີ 30 ແມັດ ອໍ ດູດນ້ຳໄດ້ ຕົວນີ້ລຸ້ນດີແລ້ວອ້າຍ ດີສຸດບໍ່? ໂດຍ ບໍ່ພໍ ບໍ່ພໍໄປ ຍົກມີແຕ່ 2 ລ້ານ ໂອ້ ມີແຕ່ 2 ລ້ານເນາະ ຫຼືວ່າເອົາ 0.4 ຕົວນັ້ນບໍ່? ເອົາຕົວ 2,000 ນະບໍ່? 0.4 ກາກົບມີບໍ່? ກາກົບ ນີ້ກໍກາກົບຄືກັນບໍ່? ແຕ່ເປັນຕົວກາງ ຕົວກາງ ດູດນ້ຳໄດ້ 85 ແມັດ 1,000 ວັດ ອໍ 2,300 2,300 ເລີຍ ແມ່ນ ຕົວນີ້ຈະຍາວກວ່າເນາະ ອີງຕາມນ້ຳ ນ້ຳເຈົ້າຈັກແມັດ? ປະມານ 30 ບໍ່? 30 ປາຍ 30 ປາຍ ສ່ຳນີ້ກໍເຫຼືອແລ້ວ ບໍ່? ແມ່ນ ສ່ຳນີ້ກໍເຫຼືອແລ້ວ ອໍ ເພາະວ່າຄວາມເລິກ ເພາະວ່າເຮົາກໍບໍ່ໄດ້ເອົາລົງຈຳແລ້ວນະ ແມ່ນໆ ເຮົາຕ້ອງຢ່ອນໄວ້ຢູ່ປະມານໜຶ່ງ ສ່ຳນີ້ກໍເຫຼືອແລ້ວອ້າຍ ຫຼືວ່າເອົາມັກສ່ຳນີ້ບໍ່? ໂອ້ ຕົວນີ້ລາຄາ ຕົວນີ້ລະ 2,000 ບາດ ຕົວນີ້ກາກົບເນາະ ຕົວນີ້ກໍກາແຮດ ຕົວນີ້ກໍກາໄດໂນເສົາ ຕົວນີ້ດູດໄດ້ຈັກແມັດກ່ອນຕົວນີ້? ໄດ້ 85 ແມັດ 85 ແມັດ ແມ່ນ ດູດໄດ້ 85 ແມັດ ແຕ່ວ່ານ້ຳເຮົາບໍ່ໄດ້ຮອດ 80 ເນາະ ເອົາຕົວນີ້ກໍໄດ້ ຕົວນີ້ນະເນາະ ຕົວ 2,000 ນີ້ແຫຼະນີ້ ມັນຈະຢູ່ ມັນຈະພໍດີເລີຍຕົວນີ້ ເປັນອາກາດ ຕົວໜັກເຕີບເລີຍເນາະ ເອົາຕົວໃໝ່ມາລອງໃຫ້ ຕົວນີ້ຈັກແມັດກໍຕົວນີ້? ຕົວນີ້ຢູ່ໄດ້ 68 ແມັດ 68 ແມັດ ແຕ່ຄວາມແຮງມັນແຮງຢູ່ແລ້ວ 68 ແມັດກໍຍັງ ໂອ້ ໂອເຄຢູ່ເນາະ ແລ້ວກໍເອົາຕົວນີ້ກໍໄດ້ ຕົວ 2,000 ກໍໄດ້ ໂດຍ ເອົາຕົວໃໝ່ມາລອງ ໂດຍ 2,000 ນີ້ແຮງຍາວເລີຍ ຄືວ່າແລ້ວກໍ ຄືມັນແບບວ່າ ມັນສັ້ນຍາວນີ້ຄືແບບວ່າຕາມແມັດເນາະ ຕາມແມັດ. ຖ້າວ່າມັນແມັດເລິກ ເພາະເຮົາດູດນ້ຳເລິກ ນ້ຳຍະ ໄກທີ່ນະ ເຮົາກໍໃຊ້ໂຕຍາວເນາະ. 68 ແມັດບໍ່? ຮະ? 68 ແມັດບໍ່? ອັນນີ້ 68 ແມັດ ອັນນີ້ດູດໄດ້ 68 ແມັດ. ໄດ້ບໍ່? ນີ້ ໂຕນີ້ 85 ນີ້ ແຕ່ວ່າເຮົາ ມັນບໍ່ໄດ້ຈຳເປັນຫັ້ນນະ ເນາະ ບໍ່ໄດ້ຈຳເປັນຂະໜາດນີ້ຫັ້ນນະ. ນ້ຳຢູ່ບ້ານເຮົາເຈາະກໍມີແຕ່ 30 ປາຍ ປາຍເນາະ ສູງສຸດ 40 ແລ້ວນະ. ມັນກໍເຄິ່ງໜຶ່ງ ເຫັນບໍ່ ຄືວ່າລົງໄປກໍມັນເຫຼືອມາກໍ ໂອ້ຍ ເຫຼືອລົ້ນແລ້ວນີ້ກະ 40. ສາຍໄຟ ສາຍໄຟຈະມີແລ້ວບໍ່ໂຕເກົ່າ? ສາຍໄຟບໍ່? ສາຍໄຟ ເພາະວ່າມັນມາກັບມັນມີແຕ່ 20 ແມັດ. ເພາະວ່າຊິເອົາໄປໃສ່ໂຕເຄີຍຕໍ່ແລ້ວນະ ແຕ່ວ່າມັນ ໂຕນັ້ນມັນເສຍແລ້ວ ຊື້ໄປປ່ຽນໃໝ່ຊີ້ນະ. ໄດ້ ໃຊ້ມີສາຍເກົ່າ ໃຊ້ສາຍເກົ່າ. ໂດຍ ເອົາສາຍກັບມັນກໍໄດ້. ລາວໄປເອົາໂຕໃໝ່. ໂດຍ ຮະ ໂອ້ ຄືຫຼາຍດີດອກເນາະ. ສະບຸງສະຫວັນ ເຄື່ອງໃຊ້ໄຟຟ້າຄົບວົງຈອນເນາະ ທຸກຊະນິດພີ່ນ້ອງເອີຍ. ໂອ້ຍ ຍັງໃຫຍ່ບໍ່ ແນວຕັດເຫຼັກບໍ່? ຫຼາຍຢ່າງຫຼາຍແນວເນາະ ຕູ້ສອງຕູ້ເຊື່ອມ ຫຼາຍຢ່າງພີ່ນ້ອງເອີຍເນາະ. ເຮັດບໍ່ນີ້ ເພິ່ນຢາກເຂົ້າກ້ອງນຳບໍ່? ໂອ້ ຍັງບໍ່ຍັງເທື່ອນະ ຕູ້ເຢັນ ຕູ້ແຊ່ບໍ່? ເອົາ ວ່າຊິລອງໃຫ້ເບິ່ງພີ່ນ້ອງເອີຍ. ມີຮັບປະກັນມາຫຍັງຢູ່ບໍ່? ໂດຍ ມີຮັບປະກັນ 3 ເດືອນ. 3 ເດືອນເນາະ. ຖ້າມັນມີບັນຫາຫຍັງແລ້ວເຮົາເອົາເບິ່ງ. ອໍ ໂດຍ ໂດຍ. ນີ້ໂຕອັນນ່າ 68 ນັ້ນບໍ່? ໂດຍ ການແຍກໃສ່ 600 ບາດ. ຫຶ? ໃສ່ທໍ່ PVC ບໍ່ ທໍ່ຢາງ? ນັ້ນເພິ່ນໃສ່ອັນນັ້ນ ໃສ່ສາຍຢາງລົງໄປເລີຍ. ເບີຫຍັງ ເບີ 18 ບໍ່? ເບີຫຍັງເນາະ? ມີແລ້ວບໍ່? ມີແລ້ວບໍ່? ຂໍ້ຕໍ່ມັນ ຂໍ້ຕໍ່ບໍ່? ຄັນໂຕນີ້ລະຢ້ານມັນ ມັນບໍ່ຖືກບໍ່? ມັນໃຫຍ່ ມັນໃຫຍ່ກວ່າ. ໂຕ ບໍ່ ມັນຕ້ອງມີໂຕລົດ. ແມ່ນ. ຖ້າວ່າບໍ່ມີແຫຼະ ໃຫ້ເຮົາໃຫ້. ເຂົາເອົາແບບນີ້ບໍ່? ມັນກໍເອົາ ຊັ້ນກໍອັນເອົາໄວ້ເລີຍກໍໄດ້. ເຈົ້າເມືອແລ້ວເຈົ້າ. ແຕ່ວ່າມັນບໍ່ມີເນາະ ໃສ່ໄວ້ເລີຍກໍໄດ້. ທີ່ຈະຈັດໃສ່ໃຫ້ເລີຍກໍໄດ້. ຕື່ນມາແລ້ວ. ໃຊ້ເດືອຍຈອດມາ ໂຕເອົາມືນີ້ ເດືອຍຈອດເຫຼັກນະ ເຊື່ອມເຫຼັກນະ ລາຄາເນາະ. ຈ່າຍເປັນເງິນບາດບໍ່? ເປັນເງິນກີບ. ເງິນກີບ 1,380,000. 1,380,000 ລ້ານສາມແສນ ນີ້ ໄດ້ ໄດ້ ນຳມາກ່ອນກໍໄດ້. ໂອ້ ໜຶ່ງ ສອງ ສາມ ສີ່ 380,000 ໜຶ່ງ ສອງ ສາມ ສີ່ ເງິນເລີຍນະ ຍັງບໍ່ໄດ້ເອົາໄປໃຊ້ ຂາຍໝົດເລີຍ. ໂອ້ຍເນາະ ມັນຫຼາຍໃບເນາະ ເຮົາໄປເອົາເງິນຢູ່ຮ້ານແລ້ວເຂົາເຈົ້າແບບແນບໃສ່ກັນມານະ. ຂາຍເຄິ່ງກໍມີບໍ່? ແກງໃສ່ພານນີ້ນະ ຂ້ອຍຊິເອົາໂຕນັ້ນ ມັນລາຄາມັນກໍເລີຍ ຄືວ່າເບິ່ງມັນຮ້ອນ ປະມານສອງສາມແສນນີ້ແຫຼະ ແຕ່ວ່າໂຕນີ້ມັນກໍໂອເຄຢູ່ພີ່ນ້ອງເອີຍ. ມັນກໍຢູ່ໃນລາຄາ ກໍເຄີຍຊື້ຢູ່ລຸ້ນນີ້ກະ ຍີ່ຫໍ້ລຸ້ນນີ້ກະ ລຸ້ນນີ້ບໍ່ແສນກໍເຄີຍຊື້ ແຕ່ມັນກໍໃຊ້ໄດ້ດົນຢູ່ເນາະ. ໂຕນີ້ເງິນທອນ ໂດຍ ໂຕນີ້ເປັນບິນຮັບປະກັນ ດູດນ້ຳບໍ່ຂຶ້ນໄຟບໍ່ເຂົ້າ ເອົາມາປ່ຽນໄດ້. ໂອເຄ. ກັບບິນໄວ້ເບິ່ງວັນທີມັນ. ໂດຍ ໂດຍ. ຕອນນີ້ໄປພັນຕົວນັ້ນມັນເຕັມ. ໂດຍ ໂດຍ ຂອບໃຈ ໂດຍ ຂອບໃຈຫຼາຍເດີ. ໂອເຄ ຮະ ແລ້ວໄດ໋ບາດ. ສາຍໄຟກໍແມ່ນຢູ່ຫັ້ນເລີຍ. ແມ່ນ ສາຍໄຟມັນຢູ່ໃນໂຕມັນເອງຢູ່ແລ້ວອະ. ສາຍໄຟມັນຢູ່ໃນໂຕມັນເອງ ແຕ່ບາດນີ້ ປຶບ ປາໂທ້ ນີ້ພີ່ນ້ອງເອີຍ ໜັກບໍ່? ກະນັ້ນຢູ່ ທຳມະດາ ໄປ. ມີຜົມບໍ່? ໂອ້ ລົດໄຟຟ້າກໍມີແຕ່ຄັນງາມໆເນາະ ບ່າວຊາຍ ບ່າວ ລາຄາເທົ່າໃດວະ ໄດ້ບໍ່? ລາຄາເປັນບໍ່ນີ້? ລາຄາຄັກ ອຶບ ອໍ ໂທ້ ມີເຂົ້າຢູ່ໄດ໋ພີ່ນ້ອງເອີຍເນາະ ມີເຂົ້າ ເຂົ້າສານ ມີມາມ່າ ເຄື່ອງຄົວ ອຶບ ກະຕື່ມໃຫ້ຫຼາຍຢູ່ໄດ໋ກິນ ທັງທໍ່ທັງຫຍັງອີກ ທັງອັນນີ້ອີກ ໂດຍ ພໍດີລ້ານເທົ່າໃດວະກິນ? 1,380,000. 1,380,000 ຖ້າວ່າຄືກາກົບນະ ໂຕໜຶ່ງນະ ມັນເທົ່າໃດວະ? 3000 ເນາະ ກິນເນາະ 3000 3500 ເນາະ 3500 ກະ 3500 ກະພໍດີ ຄັນຊິເອົາກະພໍດີເບິດເລີຍນະພີ່ນ້ອງເອີຍເນາະ ແຕ່ວ່າກະພໍດີເອົາ ເຫຼືອເງິນໄວ້ໃຫ້ເພິ່ນນຳແດ່ຊີ້ນະ ຄັນຊິຊື້ໂຕນັ້ນອີ່ຫຼີກະໄດ້ຢູ່ ຄັນຊິຊື້ໂຕ 3500 ນະ ກະໄດ້ຢູ່ ແຕ່ມັນເບິດເລີຍເງິນຫັ້ນນະ ມັນພໍດີເລີຍຫັ້ນນະ ກະເລີຍວ່າເອົາເງິນເຫຼືອໄວ້ໃຫ້ເພິ່ນນຳແດ່ ແຕ່ວ່າສ່ຳນີ້ກະພໍດີໃຊ້ແຫຼະ ກະຖືວ່າເປັນລຸ້ນດີຢູ່ ໂຕນີ້ກະໄດ້ ກະໂອເຄຢູ່ ກະບໍ່ເຖິງຂັ້ນວ່າແບບນັ້ນປານໃດນະ ເຂົ້າໃຈກະເຄີຍຊື້ຢູ່ລຸ້ນນີ້ນະ ກະບໍ່ວ່າ ກະບໍ່ນັ້ນປານໃດດອກ ກະໂອເຄ ພໍດີ ກະໃຊ້ງານກະໂອເຄຢູ່ເນາະ ຕາມແຕ່ເກົ່າກະເຮົາຊື້ໄປໃຫ້ຕອນນັ້ນ ເອື້ອຍວຽງ ນ້ອງຫຍັງວະ ນ້ອງດາວ ກະຍີ່ຫໍ້ດຽວກັນນີ້ແຫຼະ 2000 ປາຍນີ້ແຫຼະພີ່ນ້ອງ 2000 ອັນນີ້ 2000 ໄປ ໄປ ພໍ່ຈິດອອກມາແລ້ວບໍ່? ຫາລົດບໍ່? ໄປ ເອົາ ພີ່ນ້ອງເອີຍເນາະ ຂຶ້ນມາໃນລົດ ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ບໍ່ຈິດເອົາໄປໃສກໍ ລາວໄປເອົາອັນນັ້ນບໍ່? ໄປເອົາຂອງ ໄປເອົາສິ້ນບໍ່? ຮະ? ເອົາສິ້ນເນາະ ແມ່ນ ເອົາ ພີ່ນ້ອງເອີຍ ມີໃຫ້ຂອງຂວັນປີໃໝ່ ໃຫ້ບ່າວຄຳ ພີ່ນ້ອງເອີຍເນາະ 500,000 ເອົາ ບ່າວຄຳ ໂອ້ ເນາະ ໂດຍ ຈັ່ງໃດ ອັນນັ້ນ ເງິນຂອງແມ່ແກ້ວ ແມ່ແກ້ວ ຂອງສຸກສະຫວັນ ໂດຍ ເອົາ ໂດຍ ໂດຍ ແຕ່ວ່າ ຂອບມຸກຂອບໃຈເນາະ ຂອບບຸນຂອບຄຸນທາງ ໂດຍ ແມ່ ແລະ ທາງພໍ່ລາວເນາະ ໂດຍ ຂໍຢູ່ດີມີແຮງເດີ ປີໃໝ່ນີ້ກໍໄດ້ ມີແຕ່ສຸຂະພາບແຂງແຮງ ເຮັດວຽກເຮັດການເຮັດງານຫຍັງກໍຂໍຈະເລີນຮຸ່ງເຮືອງກ້າວໜ້າຕໍ່ໄປເດີເນາະ ຢ່າເຈັບຢ່າຈົນ ຂອບມຸກຂອບໃຈທາງບ່າວແສນພ້ອມ ໂດຍ ແມ່ແກ້ວ ພໍ່ສຸກສະຫວັນເດີ ບ່າວຄຳເດີ ແມ່ແກ້ວກັບພໍ່ສຸກສະຫວັນເພິ່ນເນາະ ໂດຍ ໂດຍ ໄປຫາໄປຊື້ເຄື່ອງຕໍ່ບັດນີ້ ໄດ້ຫຍັງໄດ້ກິນ ໂດຍ ໂດຍ ມີ ອ້າວ ພີ່ນ້ອງເອີຍ ເອົາໄປເອົາມາມີແຕ່ປ້ຳດຽວນີ້ເນາະ ແມ່ນບໍ່? ເລາະເນາະ ເຕີມປ້ຳ ປຕທ ສອງປ້ຳ ສາມປ້ຳ ບໍ່ໄດ້ ພີ່ນ້ອງເອີຍເນາະ ປິດເບິດເລີຍ. ອັນນີ້ຍັງປ້ຳຕົວນີ້ບັດນີ້ ປ້ຳນີ້ໄດ້ຢູ່ ປ້ຳນີ້ນະ. ໂອ້ ຕອນໄປວຽງກໍໄດ້ນີ້ແຫຼະ. ມາພີ້ກ່ອນກໍໄດ້ກ້ອງ. ຕອນໄປວຽງກໍໄດ້ ພໍໄດ້ແຕ່ເຕີມປ້ຳນີ້ແຫຼະ. ພີ່ນ້ອງເອີຍເນາະ. ລ້ານໜຶ່ງ ລ້ານຖ້ວນ. ໂດຍ ລ້ານ ລ້ານໜຶ່ງ ລ້ານໜຶ່ງ ລ້ານດຽວ ລ້ານດຽວ. ເຕີມລ້ານໜຶ່ງ ພີ່ນ້ອງເອີຍເນາະ. ເບິ່ງກ່ອນ ຊິເບິດເທົ່າໃດເດ້ ພີ່ນ້ອງເອີຍ. ຊິໄດ້ຈັກລິດເດ້ເນາະ. ເບິ່ງກ່ອນ ເບິ່ງກ່ອນ ເບິ່ງໃກ້ໆກ່ອນເນາະ. ເອົາ ພີ່ນ້ອງເອີຍ ເຕີມລ້ານໜຶ່ງນີ້ຊິໄດ້ ເຕີມນ້ຳມັນລ້ານໜຶ່ງນີ້ຊິໄດ້ຈັກລິດ ພີ່ນ້ອງເອີຍເນາະ. ລິດໜຶ່ງ 51,270 ເອົາລົງເລີຍນີ້ວ່າຕິ ຮະ ລົງເລີຍ ລົງວ່າ 51,270 ວ່າ. ເອີ ກະໃຫ້ລົງໄປເລື້ອຍໆເດີ. ເອີ ສະເພາະນ້ຳມັນເພິ່ນຊິປິດເນາະ ຖ້າມັນຂຶ້ນອີກບໍ່. ເອີ ວ່າດອກເນາະ. ໄດ້ຢູ່ 19 ລິດບໍ່? 19 ລິດ ລ້ານໜຶ່ງ ພີ່ນ້ອງເອີຍເນາະ. ໂທ້ ດຽວນັບເງິນກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໄດ້ຢູ່ 19 ລິດ ພີ່ນ້ອງເອີຍເນາະ. 19 ລິດ. ໂອເຄ ຂອບໃຈ ຂອບໃຈຫຼາຍໆ 19 ລິດ. ໂອ້ຍ ໂຕ ໂຫດເກີນ ພີ່ນ້ອງເອີຍເນາະ. ໂທ້ ຄັກແນ່ອະດີ. ໄປ ພີ່ນ້ອງເອີຍເນາະ ໄປຕໍ່ກັນອີກ. ຊິຊື້ຊີ້ນໝູກ່ອນ ຊື້ຊີ້ນໝູໃຫ້ລາວກ່ອນ ຈັກໂລ ໂລ 2 ໂລ. ຊື້ຊີ້ນໝູກັບຊີ້ນໂຄງ ຊີພີນີ້ແຫຼະ. ເຂົາເຈົ້າບໍ່ຢາກໃຫ້ລົດເຂົ້າໃນເນາະ. ຮະ ເຂົາເຈົ້ານີ້ຂັງນະ. ໂອ້ ມັນກໍຈອດຍາກເດ້ ມັນຕ້ອງຈອດແບບນີ້ຈັ່ງໄດ້. ໄປເລີຍ ໄປ ໄປເລີຍ. ນີ້ແຫຼະພີ່ນ້ອງເອີຍເນາະ ອັນນີ້ຈະເປັນຊີພີຢູ່ບ້ານເຮົາພີ່ນ້ອງເອີຍ. ເປັນຊີ້ນ ເປັນແບບວ່າຂາຍຂອງສົດ ຂອງນີ້ຄືວ່າສົດຕະຫຼອດເລີຍພີ່ນ້ອງເອີຍເນາະ. ມັກແບບໃດເລືອກເອົາເລີຍ. ເອີ ຖ້າມັກຢູ່ໃນຕະຫຼາດກະຊື້ໃນຕະຫຼາດ ຖ້າມັກແບບນີ້ກະມາຊື້ແບບນີ້ພີ່ນ້ອງເອີຍເນາະ. ຕາມມັກ ຜູ້ເພິ່ນກຳລັງເອົາມາໃສ່ເດ້ນີ້. ສົດເລີຍ. ອໍ ສົດໆເລີຍ ເນັ້ນໆເລີຍ. ປຶບ ເອົາຈັກຕອນໜຶ່ງກໍໄດ້ເນາະ ສອງຕອນພຸ້ນ ເອົາສອງຕອນກໍໄດ້ ເພື່ອຫຼາຍມື້ເນາະ. ເນື້ອໝູນີ້ງາມເລີຍ. ມີເບິດທຸກແບບ ມີສອງຊີ້ນສັນພີ່ນ້ອງ ສາມສອງສາມຊັ້ນກໍມີ ມີເບິດ. ຮະ ສັນໝູກໍມີ ມີເບິດທຸກແບບເລີຍ. ຕາມເຮົາເລືອກ ເອົາຊີ້ນໂຄງໃຫ້ລາວນຳກ່ອນ ພໍໄດ້ລາວຍ່າງກິນເນາະ. ໄປ ພີ່ນ້ອງເນາະ ຊື້ຊີ້ນໂຄງກັບອັນໝູ ເຮົາກໍມາໄປສັ່ງອັນນີ້ຄືເກົ່າ. ຂອງເຈົ້າມີສອງຢ່າງ ຄື 162,000. 162,000. ໂດຍ. ບໍ່ນະ. ຂະໜົມນີ້ລວມກ່ອງເທົ່າໃດ? ມີສອງກ່ອງບໍ່? ໂດຍ ສອງກ່ອງ. ຕົວນີ້ກໍແພງ. ໂດຍ ອັນນີ້ຊື້ກິນເອງເພິ່ນເນາະ ແລ້ວຊື້ໄປຕ້ອນລາວ. ພໍດີ 76,000 ກ່ອງ 38. 76,000. ລວມມາສອງບໍ່? ເພິ່ນເອົາລວມມາສອງບໍ່? ໂອເຄ ລວມມາສອງ. ລວມມາສອງ. ດຽວໃສ່ລວມ. ຂອບໃຈເດີ. ໂດຍ ໄປ ບາດນີ້ພີ່ນ້ອງເອີຍ. ໂອ້ ແດດເປັນແດດເລີຍເນາະ. ນີ້ປະໄວ້ໃນເນາະ ບໍ່ຄັບ ຊີ້ນໝູ ປະໄວ້ໃນເລີຍ. ຮະ? ແມ່ນ ຊີ້ນໝູປະໄວ້ໃນ ປະໄວ້ໃນເນາະ. ໄປ. ນ້ຳກາຫຸງເຂົ້າແຕ່ເກົ່າ ອາຈານ ລອງຖາມເບິ່ງກ່ອນວ່າມີບໍ່. ໂອ້ ມັກນ້ຳກາຫຸງເຂົ້າ. ກາຫຸງເຂົ້າ ຫອມ. ເອົ້າ ແລ້ວກໍມາຈອດນີ້ຄືກັນເນາະ. ແລ້ວມາສົ່ງບໍ່ໄດ້ມາເດ້. ລອງຖາມເບິ່ງກ່ອນ. ອຶບ ເບິ່ງ ເບິ່ງ ເຄີຍວ່າແລ້ວດຽວຊິລົງໄປຍົກນ້ຳ. ເພາະມັນມີຄົນຍົກຕ່າງຫາກຢູ່. ແມ່ນບໍ່? ໄປ ບໍ່ຄຳ. ອຶບ. ອັນ ມີນ້ຳກາຫຸງເຂົ້າບໍ່? ໂດຍ ນ້ຳຫຸງເຂົ້າ ອັນ ບໍ່ມີ ມີແຕ່ກາຊ້າງເດ້. ກາຊ້າງບໍ່? ໂດຍ. ແພັກໜຶ່ງເທົ່າໃດເນາະ? ແພັກໜຶ່ງ 10 ດຽວເຂົາກໍໄດ້. ໂດຍ ເຮົາເຂົ້ານີ້ເນາະ. ໂດຍ 13 ມັນໄດ້ແພັກໜຶ່ງ. 13 ບໍ່? ໂດຍ. 900,000 ໄດ້ປະມານຈັກແພັກ? 900,000 ຖ້າແປັບໜຶ່ງເດີ ດຽວເຮົາໄລ່ເຄື່ອງໃຫ້. ໂດຍ ໂດຍ ໂດຍ. ດຽວເພິ່ນໄລ່ເຄື່ອງແລ້ວກ່ອນພີ່ນ້ອງເອີຍ. ໄປ ເຮົາໄປເອົາຖ່າຍຂ້າງນອກກໍໄດ້. ໄປພີ່ນ້ອງເອີຍ ພໍດີ ໂອ້ ກາຫຸງເຂົ້າບໍ່ມີເນາະ. ກາຊ້າງນີ້ກະ ກາຊ້າງນີ້ຢູ່ນັ້ນກໍມີ ເຄີຍຢູ່ ໄປເອົາຢູ່ ຊ້າງກໍໂອເຄຢູ່ພີ່ນ້ອງເອີຍ. ມີແຕ່ຖາມເພິ່ນໄລ່ເບິ່ງກ່ອນ ແລ້ວກະຈັ່ງຊິເບິ່ງວ່າມັນຊິ 900,000 ມັນຈະໄດ້ເທົ່າໃດເນາະ ໄດ້ຈັກແພັກ ເບິ່ງກ່ອນ. 13 ຄູນ 60 80 80 75 75 74 70 ແພັກ. ໄດ້ແລ້ວ. ອັນ ເຈົ້າເອົາເຕັມອັນນັ້ນບໍ່? ຮະ? ອັນນັ້ນ 70 ແພັກ ນີ້ 910,000 ເດ້. ອໍ ໂອເຄ ເອົາ 70 ກໍໄດ້. ໂດຍ ເອົານ້ຳກາຊ້າງແດ່ເດີ 70 ແພັກ. 70 ແພັກ. ໄດ້ຍິນບໍ່? ມີ 910,000 ເນາະ. ໂດຍ ພໍດີ 910,000. ໂດຍ. ໂອ້ ເຫັນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 910,000. ໂດຍ. ໂດຍ ໂດຍ ສີຂາວ ເອົາບິນກັນ. ໂດຍ ຂອບໃຈເດີ. ໂດຍ ຂອບໃຈຫຼາຍໆ. ໂດຍ ໄປ ໄປ ພີ່ນ້ອງເອີຍເນາະ ພໍດີ 910,000 ເນາະ ໄດ້ຢູ່ 70 ແພັກ. ໂດຍ ໂດຍ ສະບາຍດີ. ເອົານ້ຳກ່ອນ. ເຮົາຊິຈັດໃໝ່ກ່ອນເນາະ. ອຶບ ຫື? ອັນນີ້ບໍ່? ເນາະ ເອົາໄວ້ຖ່າຍນີ້ກໍໄດ້ເນາະ. ເບິດຢູ່ແລ້ວຫວາເນາະ? ເບິດຢູ່ແລ້ວເນາະ. ໄປ ລໍໃຫ້ເພິ່ນເອົານ້ຳຂຶ້ນມາກ່ອນກໍໄດ້. ໂອເຄ ຍັງຄືບິນດີ ມາ ຊິຂຶ້ນເປັນຍັງໄງ ແຕ່ວ່າຈຳນວນມັນຄືສອງ ແຕ່ວ່າປີນີ້ຍັງກະປີ ຄືກະປີ 21 22 23 24 25 26 27 28 29 30 31 32 32 ໄດ້ 32 32 ໄດ້ 13 ພັນ ພີ່ນ້ອງເອີຍ 33 34 34 70 ແມ່ນ 34 70 ແພັກ ສີ່ ຂ້ອຍຢ້ານລືມເດ້ ຂ້ອຍຢ້ານລືມ ແລ້ວກໍເພິ່ນກໍນຳມາຄືກັນເນາະ ເຈົ້າກໍນຳມາຄືກັນນະວ່າ ເຈົ້າກໍນຳມາຄືກັນນະວ່າ 34 ຢູ່ນີ້ 34 ຢູ່ນີ້ ໃສ່ລົດ ໃສ່ລົດ ບໍ່ແລ້ວນັບນຳຫຼັງກໍໄດ້ ບໍ່ ນັບໄປນຳເລີຍເນາະ ອັນນີ້ 34 ນີ້ ອັນນີ້ແຖວລະສາມເນາະ ຕົວນີ້ແຖວລະສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໃສ່ເຕັມກ່ອນ 34 35 56 32 34 36 36 56 ເປັນ 37 ໄປ 38 ໂອ້ຍ 39 ເພາະວ່າໃສ່ລົດນະ ບໍ່ໄດ້ນັບ 39 39 40 ເນາະ 41 42 43 44 45 ໄປ ໄປເອົາມາ 45 46 47 48 49 ໂອ້ຍ ໂອ້ 50 51 52 53 54 55 56 57 58 59 60 61 62 63 64 65 66 67 67 68 69 70 70 ແລ້ວ 70 ພີ່ນ້ອງເອີຍ ໂອເຄ ຂອບໃຈຫຼາຍໆ ອັນນີ້ຊິເອົາໄປວັດ ຢູ່ວັດຫຍັງ ວັດຫຍັງກໍວະ ປ່າ ວັດປ່າມະຫາວັນ ວັດປ່າມະຫາວັນ ບ້ານໂພນສິມ ໂອ້ ໄກເນາະ ໂດຍ ເອົາໄປຖວາຍເພິ່ນ ຖວາຍນ້ຳເພິ່ນ ໄດ້ ໂດຍ ໂດຍ ຂອບໃຈຫຼາຍໆເດີ. ໂອເຄ ພີ່ນ້ອງເອີຍເນາະ ໄປ ມາຄັບ ຖ່າຍຮູບໄວ້ແດ່ ຖ່າຍຮູບໄວ້ແດ່. ເອົາ ໂອເຄ ພີ່ນ້ອງເອີຍເນາະ ຖືວ່າຄົບແລ້ວ 70 ແພັກເນາະ ພໍດີ 910,000 ກີບ ພີ່ນ້ອງເອີຍ. ໂຕນີ້ຊິເອົາໄປຖວາຍວັດມະຫາວັນ ພີ່ນ້ອງເອີຍເນາະ ຜູ້ໃຫຍ່ອີກທ່ານໜຶ່ງ. ໄປຊະ ທາງບໍ່ແສນຈະຂໍໂຕໄປກ່ອນເດີ ພີ່ນ້ອງເດີເນາະ ຕິດຕາມເບິ່ງນຳກັນວ່າຊິເປັນຈັ່ງໃດເນາະ. ບັດເຮົາມອບພຸ້ນແຫຼະ ວຽກງານ ຖ້າຕິດຕາມເບິ່ງໃນຄລິບຕໍ່ໄປເດີ ພີ່ນ້ອງເດີເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ແລ້ວກະຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ທີ່ສະໜັບສະໜູນ ພີ່ນ້ອງເອີຍເນາະ. ທາງບໍ່ແສນເປັນສະພານບຸນໃຫ້ ຢູ່ດີມີແຮງ ໂຊກດີປີໃໝ່ເດີ ພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ສະບາຍດີເດີ ພີ່ນ້ອງເດີ.